ແຖວນີ້ກໍມີແນວກິນແຊບໆເນາະພີ່ນ້ອງເອີຍ. ມັນຈະເປັນແບບມັນແຊວ ຫຼືວ່າແໜມເຫຼືອງເນາະ. ຢູ່ລາວເຮົານີ້ກໍນິຍົມກິນເນາະ. ບໍ່ຮູ້ວ່າທາງບ້ານເພິ່ນຄົນເອີ້ນຄືກັນບໍ່. ຂາຍຢູ່ນີ້ດົນແລ້ວຫວາ? ໂດຍ. ຈັກປີເດ? ໂອ້ ຂາຍກໍໄດ້ 6-7 ປີແລ້ວໄດ໋. ສະບາຍດີ. ໂດຍ ສະບາຍດີ. ມີອີ່ຫຍັງແດ່ເຈົ້າ? ໂດຍ ມີບັນແຊວ ເຂົ້າປຽກ ຂະໜົມຄົກ. ເອົາບັນ ໂດຍ ແລ້ວກະອີ່ຫຍັງ? ແລ້ວກະເຂົ້າປຽກເຮັດເສັ້ນ. ອໍ ໂດຍ. ໂດຍ ອັນບັນແຊວຂາຍຈັ່ງໃດ? ໂດຍ ບັນແຊວແຜ່ນທຳມະດາຈັ່ງຊີ້ 15 ໃສ່ໄຂ່ຈັ່ງຊີ້ 20 ພັນ, ຂະໜົມຄົກຄູ່ 5 ພັນ, ຍອດຈີບ 5,000. ໂດຍ ເອົາບັນແຊວໃສ່ໄຂ່ສອງ ຂະໜົມຄົກ ໂດຍ ກິນນີ້. ໂດຍ ຂະໜົມຄົກເອົາຈັກຄູ່ເຈົ້າ? ຄູ່ເທົ່າໃດນະ? ຄູ່ 5,000. ເອົາສອງ ຄູ່ບໍ່? ສີ່ຄູ່ 20 ພັນ ຫຼືຊິເອົາສອງຄູ່? ເອົາສີ່ຄູ່ເລີຍກໍໄດ້. ໂດຍ. ເຄີຍມາເທື່ອໜຶ່ງ ຕອນນັ້ນປິດຮ້ານແລ້ວ 1 ໂມງ. ໂດຍ. ໝົດ ແລ້ວແຕ່ ບາງມື້ລູກຄ້າຫຼາຍເຮົາກໍໄດ້ປິດ. ລູກຄ້າໜ້ອຍເຮົາກໍໄດ້ຂາຍໄປເລື້ອຍໆ. ນັ່ງໃນເນາະ. ໂດຍ ໂດຍ. ໂຕນັ້ນແມ່ນຂອງນ້ອງລະບໍ່? ໂດຍ ເຈົ້າ. ໂດຍ ດຽວຂໍຖ່າຍຕອນເຮັດແດ່ເດີ. ໂດຍ. ໂຕນີ້ແມ່ນໃສ່ໄຂ່ບໍ່? ບໍ່ໃສ່ໄຂ່ເຈົ້າ. ຂະໜົມສອງຄູ່ເນາະ. ຍັງຈືນບໍ່? ໂດຍ ສອງຄູ່. ຍັງຈືນ ຍັງຈືນບໍ່? ໂດຍ. ມີຍອດຈືນອີກເນາະ. ດຽວເຮົາມາອໍເດີໄວ້. ຂາຍຢູ່ນີ້ດົນແລ້ວຫວາ? ໂດຍ. ຈັກປີເດ? ໂອ້ ຂາຍຫັ້ນກໍໄດ້ 6-7 ປີແລ້ວໄດ໋ ຕ່າງແຕ່ວ່ານັ້ນ ເຮົາຂາຍແລ້ວນັ້ນ ບາມື້ຂາຍ ຕອນນັ້ນຍັງບໍ່ດັງນະ. ບາຢ່າງຂາຍ ຄືມື້ນີ້ຂາຍຍອດຈືນ ມື້ອື່ນຂາຍບັນແຊວ ຂາຍບັນແຕ້ຊີ້ນະ. ແລ້ວບັດນີ້ມາດັງໃນຕິກຕັອກ ແລ້ວໄດ້ຂາຍແຕ່ນັ້ນ ເປັນບັນແຊວແບບນີ້ປະຈຳເລີຍ. ນ້ອງຊາຍເພິ່ນກໍວ່າຮ້ານນີ້ແຊບນະ ພາມາກິນເລີຍ. ໃຈຫຼາຍ. ໃຊ່ ໃຊ້ເຕົາຖ່ານແບບນີ້ເລີຍເນາະ. ໂດຍ ເຮົາອອກງານເຮົາກໍເອົາເຕົາຖ່ານນີ້ໄປ ເຮົາກໍຮັບງານນອກສະຖານທີ່ຄືກັນ. ຈັກແຜ່ນຈຶ່ງຮັບ? ເປັນຄູ່. ປະມານຈັກລ້ານ? ໂດຍ 3 ລ້ານ 5 ເຈົ້າ. ຮະ? ຄູ່ໜຶ່ງ 3 ລ້ານ 5. ອໍ ຄູ່ໜຶ່ງ 3 ລ້ານ 5 ອອກງານ ເຮັດໃຫ້ຂາຍແບບນີ້ພ້ອມເລີຍ. ໂດຍ ໃຫ້ຂາຍໃຫ້ຢູ່ງານເລີຍ. ຂະໜົມຄົກຄືກັນ. ແຈ່ວຢູ່ຫັ້ນເລີຍລູກ ແຈ່ວໄວ້ເລີຍ. ມື້ໜຶ່ງຂາຍຢູ່ຮ້ານນີ້ໝົດປະມານຈັກຄຸເຈົ້າ? ແລ້ວແຕ່ ບາງມື້ຄັນໄດ້ຂາຍດີກໍຄຸປາຍ ຄັນໄດ້ ບໍ່ໄດ້ຂາຍດີກໍຄຸໜຶ່ງ. ແຕ່ຖືວ່າໄດ້ຂາຍຢູ່. ໝົດທຸກມື້. ໂດຍ ຮັບມື້ທຸກມື້. ຄົນດຽວສາມໝໍ້ເລີຍບໍ່? ສີ່ໝໍ້. ໂດຍ ສີ່ໝໍ້. ຄັນລູກຄ້າມາພ້ອມກັນແລ້ວແມ່ນວຸ້ນວັນວຸ້ນວັນເລີຍເນາະ. ສວຍຈັກໜ້ອຍນີ້ແມ່ນຄົນມາຫຼາຍ ບາງມື້ກໍເອົາແດ່ບໍ່ໄດ້ ບາງມື້ກໍຄົນຫຼາຍຄົນໜ້ອຍ ມື້ຄົນຫຼາຍນີ້ ຊ່ຳນີ້ນີ້ແມ່ນເລີ່ມຫຼາຍແລ້ວ. ມີຊື່ຮ້ານຢູ່ບໍ່? ໂດຍ ຮ້ານນັ້ນ ນ້ອຍຂະໜົມຄົກ ນ້ອຍບັນແຊວຂະໜົມຄົກແຊບວັດໄຕ. ແຊບວັດໄຕ ນ້ອຍຂະໜົມຄົກແຊບວັດໄຕ. ໂດຍ. ໄອ້ ຊື່ຍາວເລີຍເດ້. ແມ່ຄ້າ ຕັ້ງໃຫ້ເດ້ ລູກສາວເປັນຄົນຕັ້ງໃຫ້. ໂອ້ ຕ້ອງມາແຊບນຳໃດແມ່ ຄັນບໍ່ແຊບເຂົາເຈົ້າບໍ່ມາຫາແມ່ໄດ໋. ໂອ້ຍ ແພງ. ລູກສາວນີ້ຈັກປີລະ? ລູກສາວ 2 ປີ. ສອງ ໂດຍ. 2 ປີ. ລູກສາວ 7 ປີ. ອໍ ລູກສາວສອງຄົນ. ໂດຍ. ຜູ້ໃດຕັ້ງໃຫ້ ຜູ້ເອື້ອຍ ຜູ້ນ້ອງ? ຜູ້ນ້ອງ ຜູ້ນ້ອງ. 2 ປີຫັ້ນບໍ່? ອັນນັ້ນ ຜູ້ກົກຫັ້ນຂອງຂ້ອຍ ລູກຂ້ອຍເປັນຜູ້ຊາຍ. ໂດຍ. ຜູ້ຫຼ້າເປັນຜູ້ຍິງ. ໄດ້ 7 ປີຢູ່ ປ.1. ເວົ້າເກັ່ງໆ ບອກວ່ານັ້ນ ລູກຊິຕັ້ງຊື່ຮ້ານໃຫ້ແມ່ເດີ. ຮ້ານນັ້ນ ນ້ອຍບັນແຊວ ບວກກັບຂະໜົມຄົກແຊບວັດໄຕ. ແພງ. ຕ້ອງແຊບນຳ ເຂົາເຈົ້າຄ່ອຍມາຫາແມ່ໄດ໋. ເອີ ເນາະ ຊ່າງວ່າ. ມັນບໍ່ແຊບ ເຂົາເຈົ້າບໍ່ມາໄດ໋. 7 ປີນະ ຮູ້ເວົ້າເນາະ. ເອີ ນີ້ເພິ່ນເຮັດແບບນີ້ເລີຍເດີພີ່ນ້ອງເອີຍ. ອັນນີ້ແມ່ນ 15 ພັນ ບໍ່ໃສ່ໄຂ່. 15 ພັນ. ນີ້ຕ້ອງເຮັດມັນກອບ ມັນຄ່ອຍນະ. ມັນຈະແຊບບໍ່? ຄັນໂຕມີໄຂ່ເດ ມັນກອບແບບນີ້ໄດ້ບໍ່? ເອີ ມັນກໍ ບໍ່ ມັນກໍກອບນອກນຸ້ມໃນຄືເກົ່າ. ມັນບໍ່ຄືອັນນີ້ ອັນນີ້ມັນຈະກອບໄປເລີຍນະ ກອບແຊບໄປເລີຍ. ແຕ່ອັນນີ້ມັນຈະກອບນອກນຸ້ມໃນແນວນີ້. ມັນໃສ່ໄຂ່ອະເນາະ. ໂດຍ. ອັນນີ້ມັນຈະແປ້ງໆແບບນີ້. ຄັນ ບໍ່ໃສ່ໄຂ່ລະຈະກອບ ກອບດີ. ຢູ່ນີ້ເພິ່ນໃຫ້ຕັກແຈ່ວເອງໄດ້ພ້ອມເນາະ ນີ້ ມັກໜ້ອຍມັກຫຼາຍ ແຕ່ວ່າຊິເອົາຫຼາຍຂອງເພິ່ນເດີ ເພິ່ນບອກວ່າ ເພິ່ນບໍ່ໄດ້ເວົ້າ ເຮົາເວົ້າເອງ. ອັນນີ້ກໍຂອງອ້າຍນ້ອງ ອັນນີ້ກໍຂອງໂຈ. ບໍ່ ອັນນີ້ຂອງໂຈ ອັນນັ້ນຂອງອ້າຍນ້ອງ. ບໍ່ໄດ້ ອັນນັ້ນແຊບກ່ອນ. ຮະ ຖົ່ວດິນເພິ່ນບອກວ່າມັກໜ້ອຍໃສ່ໜ້ອຍ ມັກຫຼາຍໃສ່ຫຼາຍ. ບັກພິກ ບັກນາວ ສົ້ມໆ ປ່ຽວໆ ໄປເລີຍ. ໄປ ປຸງແຈ່ວແລ້ວ ແລ້ວໄປກິນ. ຕອນນີ້ອາຫານກໍມາຄົບຮຽບຮ້ອຍແລ້ວເນາະ. ຕຳແຈ່ວລາຄາໃສ່ໄຂ່ນີ້ 20,000 ກີບ ລາຄາໜ້າຮັກເລີຍ ແລ້ວກໍໄດ້ຫຼາຍພ້ອມ ຖີບໃສ່. ດຽວເຮົາຈະມາກິນໝາກແຈ່ວກັນເລີຍດີກວ່າ. ຮ້ານນີ້ຫັ້ນ ເພິ່ນກໍເປີດມາດົນແລ້ວເນາະ ແຕ່ວ່ານ້ອງເອງກໍມີໂອກາດຫາກໍໄດ້ພາທຸກຄົນມາກິນ. ສະຖານທີ່ເພິ່ນກໍຢູ່ບ້ານວັດໄຕນີ້ແຫຼະ ໃກ້ໆ ກັບຮ້ານອາຫານຂອງວິວແຖວແຄມຂອງ ໃກ້ໆ ກັບທາງຈະໄປສະໜາມບິນ. ໃຜທີ່ແບບກຳລັງຈະເດີນທາງກັບບ້ານ ຫຼືວ່າຫາກໍມາເນາະ ລົງຍົນມາ ລົງເຄື່ອງບິນມາ ກໍມາແວະກິນໄດ້. ຮ້ານບາເຊຍນີ້ກໍຢູ່ແຖວຂອງວິວເດ້ ເສັ້ນແຄມຂອງ. ເພິ່ນເປີດຕັ້ງແຕ່ 7 ໂມງເຊົ້າ ເພິ່ນບອກວ່າ ຄັນຈື່ບໍ່ຜິດ 1 ໂມງ 2 ໂມງກໍໝົດແລ້ວ ຈັນຫາສຸກ. ແຈ່ວຖົ່ວດິນ ຮ້ານໃດໃຫ້ຫຼາຍແບບນີ້ ຖົ່ວດິນເຂົາເຈົ້າກໍຊິບົດເອົາເດ້ ມັນເປັນມຸນໆ ລະອຽດດີ ກັດກິນຄືຊິຟິນ. ເວົ້າມາຊິກໍນ້ຳລາຍໄຫຼລະ. ເອື້ອຍມາກິນຢູ່ນີ້ຕະຫຼອດບໍ່? ຮະ? ແມ່ນເຮົານະ ເຫັນຊ້ຳບໍ່? ດັງເດ້. ດັງບໍ່? ຫຼາຍປີແລ້ວເດ້. ອໍ ແມ່ເບິ່ງຕະຫຼອດນະ ແມ່ເບິ່ງຕະຫຼອດ. ບໍ່ ຄົນນີ້ນະດັງ ໜ້າແຟນຄົນນີ້ແຫຼະ ແຕ່ຢູ່ໃນຈໍຈະຮູ້ສຶກວ່າ ອວບໆ ບໍ່? ແມ່ນ ມັນເກາະຢູ່ນອກກັນ ໂອ້. ອີ່ແມ່ເພິ່ນຍັງຄາໃຈ ຕິດຕາມຊ່ອງລູກແດ່ ພຸດທະສອນເດີ ສາວລາວໃຕ້ເດີ. ບ້ານແມ່ແຖວນີ້ບໍ່? ຮ່ອງແກ. ຮ່ອງແກ. ຕັ້ງມາກິນບໍ່ ຫຼືວ່າມາແຖວນີ້? ຕັ້ງມາກິນ ຕັ້ງຂີ່ລົດມາຊອກກິນ. ຕັ້ງຂີ່ລົດມາຊອກກິນ. ໄປເຫັນຢູ່ໃສ? ອໍ ມາຕາມຣີວິວ. ນີ້ເຮົາກໍເອງກໍມາຕາມຣີວິວ ຟັງແຕ່ສຽງ. ຄັກ ເຂົາເຈົ້າເຮັດກອບດີ ມັກໄວ້ແຫຼະ. ອັນນີ້ໃສ່ໄຂ່ເດ້ນີ້ ກໍຍັງກອບແບບນີ້. ຈັກຊິໃສ່ມື ຈັກຊິໃສ່ຫຍັງ. ດູຊິ ກິນແລ້ວກໍຄິດຮອດສະໄໝນ້ອຍໆ ເນາະ ທີ່ແບບເຄີຍກິນຫັ້ນນະ ຄືຂະໜົມຄົກເນາະ ກັບບັນແຈ່ວນະ ສ່ວນຫຼາຍ ຫຼາຍໆຮ້ານເພິ່ນຈະຂາຍຄູ່ກັນ. ແຕ່ກີ້ແມ່ຕູ້ນ້ອງກໍຂາຍ ແຕ່ເປັນຫຍັງ ຕູ້ສີ ລາວເປັນເອື້ອຍຂອງຕູ້ເສີຍ ເພິ່ນກໍຂາຍແຫຼະ ຂະໜົມຄົກບັນແຈ່ວເນາະ ເຮັດແປ້ງບາງໆ ແຕ່ວ່າບໍ່ຈື່ວ່າຕອນນັ້ນເຂົາໃສ່ເຫັດຫູໜູນຳບໍ່? ແມ່ນໆ ໃສ່ເຫັດຫູໜູນຳ. ມີຖົ່ວງອກ ມີເຫັດຫູໜູ ແຕ່ວ່າດຽວນີ້ເຫຼືອແຕ່ຖົ່ວງອກກັບຜັກສະຫຼັດເນາະ ແລ້ວກໍໝູ. ກໍແຊບຂະໜາດເລີຍ ແຕ່ວ່າຄຳນີ້ກິນບໍ່ໄດ້ ອ້າປາກແທນນ້ອງແດ່. ມາເດີ ກິນບັນແຈ່ວນຳກັນ ຢູ່ແຄມຂອງ. ນີ້ດູຊິ ໜ້າອະລ່ອຍມາກເລີຍນະ ເຂົ້າປາກບໍ່ໄດ້. ແຕ່ກິນໝົດນີ້ຄືຊິແຊບ ເອົາຄຳຍໍ ຍໍຄຳນ້ອຍລົງ. ແຈ່ວກໍພໍດີພໍດີ ຫວານກົມກ່ອມມາກ. ຟັງສຽງ ຟັງສຽງ. ເອີ ເລີດ. ໃຜຢາກກິນຂອງແຊບຕ້ອງໃຈເຢັນໜ້ອຍໜຶ່ງ ເພາະວ່າເພິ່ນໃຊ້ໄຟອ່ອນ ດາດໆ ໃສ່ໝໍ້ ເຫັນບໍ່? ມັນກອບແຕ່ມັນບໍ່ໄໝ້ເນາະ. ຢາກກິນຂອງແຊບຕ້ອງໃຈເຢັນໜ້ອຍໜຶ່ງພີ່ນ້ອງເອີຍ. ຂະໜາດເພິ່ນເຮັດແບບສີ່ໝໍ້ລວດກັນບາດດຽວເດ້. ເຮົາມານີ້ ມາຮອດນີ້ ຕອນນີ້ໜ້າຈະເປັນຊ່ວງປະມານ 11 ໂມງ ຄົນກໍຍັງບໍ່ຄ່ອຍຫຼາຍປານໃດ ປະມານນີ້ 11 ໂມງເຄິ່ງ 12 ໂມງ ຄົນກຳລັງຊິມາ. ກັບກ່ອນເດີ ອ້າຍບ່າວ. ໂດຍ ໂຊກດີເດີ. ອີກຟີລໜຶ່ງຄືພິຊຊາພັບເວີຍ ໄດ້ບໍ່? ໄດ້ຢູ່. ນ້ອງເອີ້ນວ່າຫຍັງນີ້? ມັນແຊວ. ມັນແມ່ນພາສາຫວຽດເດ້. ອາຫານຫວຽດ. ບັນ ມັນກໍແປວ່າແປ້ງ. ບັນ ແປ້ງ. ແຊວແມ່ນແປວ່າຫຍັງບຸ ກໍບໍ່ຮູ້ຄືກັນ. ແຕ່ວ່າບັນແຊວນີ້ແມ່ນເປັນພາສາຫວຽດ. ຢູ່ຫວຽດກໍມີຂາຍຫຼາຍບໍ່? ໂຈບໍ່ເຄີຍເຫັນ. ອ້າວ. ໜ້າຈະ ແຕ່ຄັນເວົ້າຕາມຊື່ມັນ ບັນແຊວແມ່ນຈະເປັນພາສາຂອງພາກໃຕ້. ໂຈຮຽນຢູ່ພາກເໜືອເດ້. ອໍ. ອັນນີ້ໜ້າຈະເປັນອາຫານຂອງຄົນພາກໃຕ້. ຄັນເວົ້າຕາມຊື່ມັນນະ ບັນແຊວນີ້. ກິນບັນແຊວໝົດແລ້ວ ມາ ເຮົາມາຕໍ່ຂະໜົມຄົກ. ແປ້ງກອບ. ບັນແຊວ ຂະໜົມຄົກ. ອັນນີ້ເຮົາຕ້ອງກິນແບບແຊນວິດບໍ່? ເຮົາຕ້ອງປົກກັນບໍ່? ມັນຊິໃຫຍ່ເກີນໄປ ກິນເທື່ອລະອັນກໍໄດ້. ອໍ ຍິ່ງຫ້າມມັນຍິ່ງຍຸ. ຍິ່ງຫ້າມມັນຍິ່ງຍຸ. ໄດ້ຢູ່ ມັນກໍພໍດີນີ້ ກິນແບບແຊນວິດກໍໄດ້. ຫອມ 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 ຫອມ. ຊີມ. ວ້າວ ເຮົາເຮັດເອງເດ້ນີ້. ຂອບໃຈ. ມີຢໍຈືນພ້ອມ. ດຽວເຮົາກິນຂະໜົມຄົກກ່ອນ. ແປ້ງນຸ້ມກອບນອກນຸ້ມໃນ. ຢໍຈືນ. ໂອ້. ຫອມ. ເຂົາເຈົ້າໃສ່ກະລົດ ໃສ່ລ່ອນ ໃສ່ໝູສັບ ແລ້ວກໍມີເຜືອກພ້ອມ. ກັດເຂົ້າໄປມັນຫອມໆເລີຍ. ແຖມແຈ່ວກໍໄດ້. ໂຄດຟິນ. ທີ່ຈິງບໍ່ຈ້ຳກໍໄດ້ລະ ແຊບລະ ເບິ່ງໄສ້ເຂົາລະ. ເຫັນບໍ່ເຜືອກພີ່ນ້ອງ? ຄືແບບນີ້ຫັ້ນ ສ່ວນຫຼາຍເຮົາມັກເຮັດກິນເອງເນາະ ເຄື່ອງເຮົາແໜ້ນໆແບບຊີ້ນະ. ແລ້ວກໍບາງຄົນກໍຊິໃສ່ເປັນອັນ ອີ່ຫຍັງເນາະ ທີ່ມັນເປັນກຶດໆໆໆຫັ້ນນະ. ເຫັດຫູໜູ ເຫັດຫູໜູອີກແລ້ວ. ເປັນຫຍັງເຂົາເຈົ້າຄືບໍ່ໃສ່ລະດຽວນີ້ເນາະ? ອາດຈະຫາຍາກ ແລ້ວກໍລາຄາສູງ. ແຕ່ວ່ານີ້ ຢໍຈືນອັນໃຫຍ່ເລີຍ ແລ້ວກໍເຄື່ອງແໜ້ນພ້ອມ. ອະລ່ອຍມາກ ແຊບນົວ. ບໍ່ແມ່ນວ່ານົວແປ້ງນົວໃດ ແບບມັນຫອມດີ. ແລະຢູ່ນີ້ບັນຍາກາດຮ້ານກໍຄືອົບອຸ່ນ ຄືກິນຢູ່ບ້ານພີ່ນ້ອງເນາະ. ແລ້ວກໍນອກຈາກນັ້ນເພິ່ນຍັງມີຂະໜົມຂອງກິນຫຼິ້ນພ້ອມ. ນີ້ ຜູ້ໃດເຄີຍກິນແດ່ ກ້ວຍໜີບ ແລ້ວກະໝາກຍົມເຊື່ອມ. ອັນນີ້ແຕ່ນ້ອຍນ້ອງ ໂອ້ ຊື້ກິນປະຈຳເລີຍ. ເຮັດແບບໃສ່ໄມ້ແບບນີ້ນະ ບໍ່ຄ່ອຍເຫັນລະໃດ໋ດຽວນີ້ນະ ຫາຊື້ກິນຍາກໆລະ. ກັບແບບນີ້ ໃຫ້ທຸກຄົນທາຍວ່າອັນນີ້ແມ່ນຫຍັງ. ອັນນີ້ຄືເອັນເຫຼືອງເນາະ ເອົາໄປທອດ ເອົາໄປຈືນ ມັນກໍຟູໆ ກອບໆ. ມີຂະໜົມຂອງກິນຫຼິ້ນພ້ອມ. ປ້າ ຂາຍເປັນຕາມ່ວນຂະໜາດເລີຍ ເຮັດບໍ່ໄດ້ພັກ. ອັນນີ້ແມ່ຄ້າຂະໜົມຄົກ ເປັນແນວໃດ? ເລີ່ມຕັ້ງໝໍ້ແຕ່ຈັກໂມງມື້ນີ້? ອັນນັ້ນ ແລ້ວແຕ່ບາງມື້ ຄັນແລ້ວໄວເຮົາກໍໄດ້ເຮັດໄວ. ບາງມື້ກໍ 7-8 ໂມງນີ້ກໍແລ້ວລະ ກໍໄດ້ເຮັດເລີຍ. ແຕ່ສ່ວນຫຼາຍລູກຄ້າກໍມາຖາມແຕ່ເຊົ້າເລີຍ. ເປີດທັນເພິ່ນຢູ່ບໍ່ລະ? ໂດຍ ບາງມື້ກໍທັນ ບາງມື້ກໍບໍ່ທັນ. ບາງມື້ລູກຄ້າກໍໄດ້ມານັ່ງຖ້າ ເຂົາເຈົ້າຢາກມາໄກເດ້ເນາະ. ໂດຍ ເຂົາຕັ້ງໃຈມາແລ້ວ ກໍໄດ້ ເຂົາເຈົ້າກໍນັ່ງຖ້າ. ແມ່ນໆໆ. ຢາກກິນຂອງແຊບຕ້ອງໃຈເຢັນໜ້ອຍໜຶ່ງ ເພາະວ່າໃຊ້ໄຟອ່ອນໆ ຄ່ອຍໆ ຈືນໃຫ້ມັນກອບໆເນາະ. ມັນອັນນັ້ນຮ້ອນຫຼາຍ ມັນກໍໄໝ້ບໍ່ສຸກ. ຊ່ອຍຫຼາຍກໍຈະບໍ່ສຸກ ກໍຕ້ອງໄດ້ໝອຍເຮັດ. ລາຄາ 15 ຫາ 20 ພັນ ດຽວນີ້ຫາກິນ ໂດຍ ບໍ່ຄ່ອຍມີແລ້ວເດ້ເນາະ. ກ່ອນເຮົາຊິຂາຍຊ່ຳນີ້ ເຮົາກໍຄິດວ່າມັນເປັນແນວກິນຫຼິ້ນຫັ້ນນະ. ແລ້ວບັດນີ້ເຮົາກໍຂາຍຢູ່ໜ້າບ້ານເຮົາເອງ ບໍ່ໄດ້ເສຍຫຍັງ. ບໍ່ໄດ້ເສຍຄ່າເຊົ່າ. ໂດຍ ກໍພໍໄດ້ຢູ່ເນາະ. ໂດຍ ກໍພໍໄດ້ຢູ່ ກໍພໍໄດ້ກິນຊີ້ສາ. ແມ່ນໆໆ. ເຮົາກໍບໍ່ປະໝາດດອກ ໄດ້ຂາຍຢູ່. ໄດ້ຂາຍດີເລີຍແຫຼະ. ໂດຍ ນ້ອງຊາຍເພິ່ນກໍເວົ້າຢູ່ວ່າ ໂອ້ຍ ຮ້ານນີ້ຫັ້ນຖົ່ວງອກບໍ່ຂິວ ນ້ຳມັນກໍເຮັດນ້ຳມັນໃໝ່ ເພິ່ນວ່າ. ໂດຍ ຖືວ່າເຮົາໃສ່ໃຈ. ທຳອິດເຮົາຂາຍ ເຂົາເຈົ້າກໍບອກເອົານ້ຳມັນໝູມາໃສ່ຢູ່. ເຮົາເລີຍວ່າ ອູ້ ບໍ່ດອກ ເພາະວ່າມັນກໍມີແຕ່ຄົນອັນນັ້ນມາຫາເຮົາແດ່ຫັ້ນນະ ເຮົາກໍກິນອີກແດ່. ເຮັດດີໆ ເຮັດຄືເຮົາກິນເອງເລີຍເນາະ. ໂດຍ ເອີ ເຮົາເຮັດຫຍັງເຮົາກໍເຮັດແບບເຮົາກິນ ມັນກໍຈະແຊບກວ່າເນາະ ເຮົາໃສ່ໃຈນະ ເຂົາເຈົ້າເອີ້ນນະເນາະ. ແມ່ນໆ ນີ້ແຫຼະເນາະ ເຫດຜົນທີ່ລູກຄ້າຕິດ. ໂດຍ ພີ່ນ້ອງໄລ່ໝໍ້ຊ່ວຍນ້ອງແດ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໝໍ້. ບໍ່ຮ້ອນບໍ່ແມ່ຄ້າເອີຍ? ຮ້ອນ ຮ້ອນກໍອົດເອົາ. ອົດເອົາເນາະ 2-3 ຊົ່ວໂມງເນາະ. ຜູ້ນີ້ບອກລູກຊາຍ. ໂດຍ ບັກອ້າຍກໍເຮັດເປັນບໍ່? ເປັນ. ໂອ້ ເກັ່ງໆໆ. ກົດຂະໜົມຄົກເກັ່ງເດ້ເນາະ ລູກເນາະ. ນີ້ ໂອ້ຍ ໃຫຍ່ເນາະ ສູງກວ່າແມ່ລະ. ໂດຍ ຈັກປີແລ້ວ? 10 ປີ. ໂອ້ ອີກ 2-3 ປີໃຫ້ເປັນບ່າວຄັກ. ນີ້ເພິ່ນທອດມາໃໝ່ໆເລີຍ. ອຸ້ຍ ໜ້າຮັກເນາະ ໃສ່ໃບຕອງຮອງອີກ. ມັນນັ້ນ ຢ້ານອັນນັ້ນ ໂຟມເນາະ. ໂດຍ ມັນບໍ່ຄັກຫັ້ນນະ. ເດ້ ເຫັນບໍ່? ໂອ້ຍ ເພິ່ນໃສ່ໃຈລູກຄ້າເດ້ນີ້. ໂອ້ ໃບຕອງນີ້ມີຢູ່ແຖວຫຼັງບ້ານບໍ່ນີ້ ຫຼືວ່າເຮົາຊື້ມາຕ່າງຫາກ? ຢູ່ບ້ານ ຊື້ແດ່ ແລ້ວກະຕູ້ນີ້ລາວປູກແດ່ ລາວມາເຮັດວຽກນຳເຮົາ ແລ້ວກະເອົາມາຂາຍໃຫ້ເຮົາເລີຍຊີ້ນະ. ໂອ້ ຊື້ນຳລາວເລີຍ. ດຽວມື້ໜ້າມາກິນອີກ ດຽວຊິເດັດ ຊິຊອຍມາໃຫ້ເດີ. ຢູ່ບ້ານກໍມີຕົ້ນກ້ວຍເດ້. ນະ ອັນນີ້ສີ່ ອັນນີ້ສອງເນາະ. ໂດຍ ອັນນີ້ສອງ ອັນນີ້ສອງ. ມີຕົວນີ້ຕື່ມໃຫ້. ຂອບໃຈເດີ. ໂອ້ຍ ຂອບໃຈຫຼາຍໆ. ເຂົາຂາຍເຄື່ອງເຂົາມັກຕື່ມເດ້. ເດ້ ມັກຕື່ມມັກແຖມ. ທັງແຊບທັງໃຈດີ ທັງໃສ່ໃຈລູກຄ້າ ຫາໃສໄດ້ລະນີ້. ຕ້ອງໄດ້ມາລອງກິນເບິ່ງເດີ. ຕອນນີ້ກໍສັ່ງກັບບ້ານພ້ອມເນາະ ເອົາໄປຕ້ອນແມ່ຕູ້ກັບຕ້ອນປ້າແຫຼ້. ໄປ ເດີນທາງກັນ. ດຽວໄລ່ເງິນກ່ອນເນາະວ່າໝົດເທົ່າໃດ. ຖືວ່າລາຄາໜ້າຮັກເລີຍໃນຊ່ວງເສດຖະກິດແບບນີ້ ແລ້ວກະເປັນຮ້ານທີ່ຂາຍໃນຕົວເມືອງເນາະ ກະແຖວລຽບແຄມຂອງໃກ້ສະໜາມບິນເດີພີ່ນ້ອງເດີ. ຜູ້ໃດທີ່ແບບກາຍໄປກາຍມາແຖວນີ້ກະມາເລາະກິນໄດ້ເນາະ ຢູ່ແຖວຕິດກັບຮ້ານຂອງວິວເລີຍ. ໂດຍ ຝາກຮ້ານແດ່ ຝາກຮ້ານແດ່. ໂດຍ ຝາກຮ້ານແດ່ເດີ ຮ້ານບັນແຊວ ແຊບຫຼັງວັດປານ້ອຍ. ມາຫາແດ່ເດີເຈົ້າ. ໂດຍ ຂອບໃຈຫຼາຍໆ ເຮັງໆ ໝານໆ ລວຍໆ. ກັບບ້ານກັນ ມື້ນີ້ກະດີໃຈຫຼາຍເນາະ ໄດ້ມາກິນຂອງແຊບໆ ແລ້ວກະໄດ້ພາທຸກຄົນມາເລາະນຳ. ຄັນວ່າມາວຽງຈັນມາລາວເນາະ ພີ່ນ້ອງເອີຍ ກະມາລອງເດີ. ແລ້ວກະມີອີກຫຼາຍໆຮ້ານ ດຽວນ້ອງຊິພາໄປເລາະກິນ. ດຽວມາເບິ່ງກັນວ່າຊິໄດ້ໄປຮ້ານໃດອີກແດ່ ຫຼືວ່າໃຜຢາກເມນູໃດ ຄອມເມັນມາ ດຽວພາໄປກິນ. ມື້ນີ້ຕ້ອງຂໍຂອບໃຈ ຂໍຂອບຄຸນທຸກຄົນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມເດີ ທັງພີ່ນ້ອງຝັ່ງລາວ ຝັ່ງໄທ ແລ້ວກໍຢູ່ຕ່າງປະເທດ. ບາຍບາຍ ແລ້ວພົບກັນ.